ສະບາຍດີອາຈານ, ນ້ອງມີຊື່ວ່າ ໄຊຍະສອນ ຊິມາສາທິດການເອົາອາການກ່ຽວກັບຊີວິດ. ໂດຍ ສະບາຍດີ. ອັນນັ້ນແມ່ນ ໂອ້ ນ້ອງຊິເອົາອາການກ່ຽວກັບຊີວິດໃຫ້ອ້າຍເດີ. ໂດຍ ຈັກໜ້ອຍນ້ອງມາ ນ້ອງໄປລ້າງມືກ່ອນຄາວໜຶ່ງ. ໂຕນີ້ແມ່ນກັບສຳລີປຽກກັບສຳລີແຫ້ງ. ຂໍອະນຸຍາດເດີ້. ຍາດເດີອ້າຍ. ຂໍອະນຸຍາດເດີ. ໂດຍ ແລ້ວເດີອ້າຍ. ສຳລັບອາການກໍປົກກະຕິດີ ບໍ່ມີຫຍັງ ມີແຕ່ພັກຜ່ອນຫຼາຍໆເນາະ. ອຸນຫະພູມກໍ 36.5 ຄວາມດັນກໍ 120/80 ປົກກະຕິຢູ່ ແລ້ວກໍຊີບພະຈອນກໍເຕັ້ນ 80 ຄັ້ງຕໍ່ນາທີ. ໂດຍ ຫາຍໃຈກໍ 25 ຄັ້ງຕໍ່ນາທີ. ອາການຍັງປົກກະຕິຢູ່ ບໍ່ມີຫຍັງດອກ ມີແຕ່ພັກຜ່ອນຫຼາຍໆເນາະ. ສຳລັບການສາທິດກໍຈົບພຽງເທົ່ານີ້. ຂໍຂອບໃຈ.